ຖ້າຊິເວົ້າເຖິງເລື່ອງການຜະລິດໄຟຟ້າຢູ່ໃນປະເທດລາວ, ຫຼາຍໆຄົນອາດຈະຄິດເຖິງເຂື່ອນໄຟຟ້ານ້ຳຕົກແມ່ນບໍ່? ທຸກຄົນຮູ້ບໍ່ວ່າຢູ່ບ້ານເຮົາມີໂຮງໄຟຟ້າຂະໜາດຍັກອີກໜຶ່ງແຫ່ງທີ່ບໍ່ໄດ້ໃຊ້ພະລັງງານນ້ຳເລີຍ, ເພິ່ນໃຊ້ຖ່ານຫີນຢູ່ໃຕ້ດິນມາຜະລິດເປັນກະແສໄຟຟ້າແທນ. ນີ້ຊິພາທຸກຄົນມາຮູ້ຈັກບໍ່ຖ່ານຫີນ ຫຼືວ່າໂຮງໄຟຟ້າຄວາມຮ້ອນເມືອງຫົງສາ, ຕັ້ງຢູ່ເມືອງຫົງສາ ແຂວງໄຊຍະບູລີ. ໂຄງການນີ້ຖືວ່າເປັນໂຄງການພະລັງງານຍັກໃຫຍ່, ເປັນທັງແຫຼ່ງລາຍຮັບຫຼັກ ແລະ ເສັ້ນເລືອດໃຫຍ່ທາງດ້ານພະລັງງານທີ່ຂັບເຄື່ອນເສດຖະກິດຂອງທັງສອງປະເທດ, ນັ້ນກໍຄືທັງປະເທດລາວ ແລະ ປະເທດໄທ. ສາເຫດທີ່ເພິ່ນຕັ້ງໂຮງງານໄຟຟ້າຖ່ານຫີນຢູ່ເມືອງຫົງສາກໍຄື ຢູ່ໃຕ້ດິນຂອງເມືອງຫົງສາເຕັມໄປດ້ວຍຖ່ານຫີນປະເພດລິກໄນຫຼາຍຮ້ອຍລ້ານໂຕນເລີຍເດ້ທຸກຄົນ. ການຜະລິດກະແສໄຟຟ້າເພິ່ນກໍຄືເພິ່ນຈະຂຸດເອົາຖ່ານຫີນເຫຼົ່ານີ້ຂຶ້ນມາ ແລ້ວລຳລຽງຜ່ານສາຍພານສົ່ງກົງເຂົ້າສູ່ໂຮງງານໄຟຟ້າ ທີ່ຕັ້ງຢູ່ຂ້າງໆເລີຍ, ເຫັນບໍ່ທຸກຄົນ? ໂຮງງານໄຟຟ້າແຫ່ງນີ້ມີກຳລັງການຜະລິດຕິດຕັ້ງສູງເຖິງ 1,878 ເມກາວັດເລີຍເດ້ທຸກຄົນ. ຂະບວນການຜະລິດຂອງເພິ່ນກໍຄືເອົາຖ່ານຫີນນີ້ມາເຜົາເພື່ອຕົ້ມນ້ຳໃຫ້ກາຍເປັນອາຍຄວາມດັນສູງ ໃຫ້ໄປໜູນກັບກັງຫັນຜະລິດໄຟຟ້າ. ກະແສໄຟຟ້າສ່ວນໃຫຍ່ທີ່ຜະລິດໄດ້ປະມານ 1,473 ເມກາວັດ ແມ່ນຖືກສົ່ງຂ້າມຊາຍແດນໄປຂາຍໃຫ້ກັບການຜະລິດໄຟຟ້າແຫ່ງປະເທດໄທເດີທຸກຄົນ. ທີ່ເຫຼືອຈາກນັ້ນແມ່ນສົ່ງໃຫ້ໄຟຟ້າລາວ ເພື່ອນຳໄປຊົມໃຊ້ໃນເຂດພາກເໜືອຂອງປະເທດລາວ. ສ່ວນເລື່ອງຜົນປະໂຫຍດ ແລະ ການດູແລ, ແນ່ນອນແລ້ວເນາະທຸກຄົນເນາະ, ໂຄງການທີ່ໃຫຍ່ລະດັບນີ້ຍ່ອມມີເລື່ອງທີ່ຈະຕ້ອງຄວບຄຸມໃຫ້ດີໃນແງ່ຂອງຜົນປະໂຫຍດ. ໂຄງການໂຮງງານໄຟຟ້າຖ່ານຫີນຫົງສານີ້ສ້າງລາຍຮັບໃຫ້ແກ່ລັດຖະບານລາວຢ່າງມະຫາສານ, ເປັນທັງຄ່າພາກຫຼວງ, ທັງຄ່າພາສີອາກອນ. ຈາກນັ້ນຍັງສ້າງວຽກເຮັດງານທຳໃຫ້ກັບວິສະວະກອນ ແລະ ກໍແຮງງານລາວ ເປັນຈຳນວນຫຼວງຫຼາຍເລີຍລະທຸກຄົນ. ສ່ວນໃນແງ່ຂອງສິ່ງແວດລ້ອມທີ່ຫຼາຍໆຄົນເປັນຫ່ວງ, ທາງໂຄງການເພິ່ນໄດ້ຕິດຕາມເຕັກໂນໂລຢີລະດັບສາກົນ. ສະຫຼຸບແລ້ວ ບໍ່ຖ່ານຫີນເມືອງຫົງສາ ແຂວງໄຊຍະບູລີ ຄືຟັນເຟືອງສຳຄັນທີ່ພິສູດວ່າປະເທດລາວເຮົາມີຊັບພະຍາກອນທີ່ສາມາດນຳມາພັດທະນາເປັນພະລັງງານ ຂັບເຄື່ອນເສດຖະກິດໃນລະດັບພາກພື້ນໄດ້ຢ່າງແທ້ຈິງ.